ເກີດອີ່ຫຍັງຂຶ້ນ? ເປັນຫຍັງນ້ອງອາອາຍຈຶ່ງອອກມາເຄື່ອນໄຫວແບບນີ້ໃນຄ່ຳຄືນທີ່ຜ່ານມາ? ເອັຟຊີຕົກອົກຕົກໃຈ ພາກັນຫຼັ່ງໄຫຼເຂົ້າໄປຄອມເມັນໃຫ້ກຳລັງໃຈລັວໆ. ກາບທັກທາຍສະບາຍດີເອັຟຊີທຸກໆຄົນ ເອັຟຊີທຸກໆທ່ານ ມາພົບມາພໍ້ກັບຂ້ອຍເຈບ່າວລາວອີກແລ້ວ. ເລື່ອງນີ້ເປັນເລື່ອງລາວຕົກອົກຕົກໃຈ ອຶກກະທຶກຄຶກໂຄມໃນຄ່ຳຄືນທີ່ຜ່ານມາ ຈົນເຮັດໃຫ້ເອັຟຊີແຟນຄລັບອົດຕາຫຼັບຂັບຕານອນບໍ່ໄຫວ. ທ່ານຜູ້ຊົມຕ້ອງລໍຕິດຕາມຜົນຂອງນ້ອງອາອາຍ ວ່າມັນເກີດອີ່ຫຍັງຂຶ້ນແທ້ ເປັນຫຍັງນ້ອງຈຶ່ງອອກມາເຄື່ອນໄຫວ ແລະ ໂພສແບບນີ້. ທັກທາຍສະບາຍດີ ມາພົບມາພໍ້ກັບເຈບ່າວລາວຕອນເຊົ້າໆເນາະ. ມື້ຄືນນີ້ຝົນຕົກຖະຫຼົ່ມໜັກໝົດຄືນ ຕາມກົມອຸຕຸນິຍົມລາຍງານວ່າ ພາຍຸຈະເຂົ້າຫວຽດນາມວ່າຊັ້ນເດ ຈະເຂົ້າໄທແດ່. ບໍ່ເຫັນກົມອຸຕຸທາງຝັ່ງລາວອອກມາປະກາດເຕືອນເລີຍ. ມື້ຄືນນີ້ປະມານຕອນ 10 ໂມງກາງຄືນ ຝົນຖະຫຼົ່ມໜັກເຂົ້າມາ ອຶກກະທຶກຄຶກໂຄມຈົນຮອດປະມານ 4-5 ໂມງເຊົ້າຈຶ່ງເຊົາ. ນ້ຳຖ້ວມໜ້າບ້ານເໝິດ ບໍ່ກົບເຈບ່າວລາວ ໝຸ່ນອຸ້ຍປຸ້ຍ ນ້ຳຖ້ວມສູງ ດີແຕ່ບໍ່ມີກົບຕຸຍຈັກໂຕ ທ່ານຜູ້ຊົມເນາະ. ເອົາ ອັນນີ້ກໍເລື່ອງລາວສະພາບອາກາດ ແຕ່ວ່າທາງປະເທດໄທກໍປະກາດໄດ້ວ່າຄືນນີ້ຝົນຈະຖະຫຼົ່ມຈັງຫວັດໃດຈັງຫວັດໃດ. ບໍ່ຮູ້ວ່າທາງບ້ານພີ່ບ້ານນ້ອງ ເອັຟຊີຂອງນ້ອງອາອາຍຢູ່ທາງຝັ່ງອີສານ ພວກເຮົາເຈີຝົນຄືກັນກັບບ້ານເຈບ່າວລາວຫຼືບໍ່ເນາະ? ທັກທາຍສະບາຍດີກັນມາທາງໃຕ້ຄອມເມັນເດີ. ເລື່ອງລາວມັນເປັນໄປເປັນມາຄືຈັ່ງໃດ? ເມື່ອ 9 ຊົ່ວໂມງທີ່ຜ່ານມາ ນ້ອງອາອາຍອອກມາໂພສວ່າ ປວດຫົວ ເໝືອນຫົວຈະລະເບີດ ຕົວກໍຮ້ອນຈີ໋. ອອກມາເຄື່ອນໄຫວສັ້ນໆແບບນີ້ແຫຼະທ່ານຜູ້ຊົມ. ໂອ້ຍ ຄົນເຂົ້າມາກົດໄລ້ໃຫ້ 2,000 ກວ່າ ຄົນກົດແຊ 35 ກວ່າແຊ ຄົນມາຄອມເມັນເກືອບ 500 ກວ່າຄອມເມັນ. ຄືມັນເກີດອີ່ຫຍັງຂຶ້ນ? ຫຼືວ່ານ້ອງຈະມີອາການໄຂ້ບໍ່ສະບາຍຫຼືບໍ່? ເພາະວ່າມື້ວານນີ້ຕອນເຊົ້າ ເພິ່ນກໍໄປເໝິດມື້ໄດ້ໄປງານເດ້ ໄປງານແຫ່ບຸນບັ້ງໄຟ ໄປສະແດງ ແຕ່ງໂຕເປັນພັງຄີນາຄີນ້ອຍ ຮ່ວມກັບພໍ່ນົກພົງສະກອນ. ໂອ້ຍ ມ່ວນກຸບມ່ວນກຸຍເນາະ. ແລ້ວບັດນີ້ມັນມ່ວນຢູ່ ມ່ວນຕາກແດດອະ ຂະບວນແຫ່ທີ່ລົດແຫ່ທີ່ນ້ອງອາອາຍຂຶ້ນນັ້ນນະ ເປັນລົດຕົກແຕ່ງດ້ວຍພະຍານາກຫຼາຍອົງ ແລ້ວຄົນຢູ່ໃນບົນລົດກໍປະມານສີ່ຫ້າຄົນ ມີທັງມືກອກມືກ້ອງ ມີທັງໂຕສະແດງ ໂຕສະແດງຫຼັກໆກໍນ້ອງອາອາຍກັບພໍ່ນົກພົງສະກອນ ແລະ ມີຜູ້ຊາຍນ້ອຍຄົນໜຶ່ງເປັນອີ່ຫຍັງ ແຕ່ງໂຕເປັນອີ່ຫຍັງເກາະ ພັງພອນບໍ ອັນນັ້ນນະ ໂຕສີຂາວໆເນາະທ່ານຜູ້ຊົມເນາະ. ໂອ້ຍ ມັນແດດຮ້ອນເດ້ ມັນບໍ່ໄດ້ວ່າມີອີ່ຫຍັງມາປິດບັງໃດ ເຖິງມັນວ່າມັນຊິມີຫຼັກມີຄັນຮົ່ມກະມັນບໍ່ໄດ້ປິດບັງໃບໜ້າເຮົາ ບໍ່ໄດ້ປິດບັງໂຕຕົນເຮົາເດ້ ແດດມັນສ່ອງສາດເຂົ້າມາ ກະຮັບເອົາແດດເຕັມໆ ການແຕ່ງຊຸດກະໄດ້ ມາອົບມາເອົ້າໃສ່ກັບແສງແດດ ມັນກໍເລີຍເຮັດໃຫ້ເດັກນ້ອຍມັນພູມຕ້ານທານບໍ່ຫຼາຍຄືຜູ້ໃຫຍ່ເຮົາແດ່ ມັນກໍເລີຍກໍ່ໃຫ້ເກີດຜົນຕາມມາໃນຄ່ຳຄືນຂອງມື້ຄືນນີ້ຫຼືບໍ່? ອາການປວດຫົວ ໂຕຮ້ອນ ຄອມເມັນແບບນີ້ແຫຼະ ແລ້ວກໍງຽບກິບຈົນມາເຖິງປັດຈຸບັນນີ້ບໍ່ເຫັນເຄື່ອນໄຫວອີ່ຫຍັງ. ເອັຟຊີກໍແຮງສົງໄສແລ້ວ ບັດນີ້ແຮງສົງໄສ ແຮງຢ້ານກົວວ່ານ້ອງຊິເປັນແນວໃດເນາະທ່ານຜູ້ຊົມເນາະ. ດຽວໄປຟັງຄຳຄິດຄຳເຫັນເອັຟຊີແຟນຄລັບດູ ເຂົາມີຄຳຄິດຄຳເຫັນແນວໃດ ຫຼືວ່າພາກັນໄປຫາໝໍແລ້ວບໍ່ ເອົາຢາໃຫ້ນ້ອງກິນແລ້ວບໍ່? ຕອນນີ້ຕ້ອງການຮູ້ຄຳຕອບດ່ວນເລີຍເນາະ. ຫຼັງຈາກໂພສແນວນັ້ນແລ້ວກະ ພໍ່ໆແມ່ໆມາໃຫ້ກຳລັງໃຈມາກໜ້າຫຼາຍຕາລົ້ນຫຼາມເລີຍ. ນ້ອງອາອາຍກໍມາຕອບຢູ່ໃນຄອມເມັນວ່າ ຂອບຄຸນທຸກຄວາມຫ່ວງໃຍນະຄະ ວ່າຊັ້ນເດ. ແລ້ວກໍມີເອັຟຊີແຟນຄລັບມາຕອບວ່າ ກິນຢາພັກຜ່ອນເຍີະໆນະຄະລູກ ກິນຢານອນລູກ ຫ່ວງນະ ວ່າຊັ້ນ ຫາຍໄວໆນະລູກ ເກັ່ງລູກ ພໍ່ນົກສູ້. ຜູ້ຕໍ່ມາ ນ້ອງກິນຢາຟ້າທະລາຍໂຈນໜຶ່ງເມັດແລ້ວ ກໍກິນຢາພາລາໜຶ່ງເມັດນະຄະ. ອັນນີ້ມີຄົນແນະນຳມາ. ອາອາຍ ສະກຸນນະພອນ ກິນຢາພັກຜ່ອນເຍີະໆ ກິນຢາພັກຜ່ອນ ວ່າຊັ້ນ. ສ່ວນໃຫຍ່ກໍເປັນແນວນີ້ແຫຼະ ກໍໃຫ້ກຳລັງໃຈກັນແນວນີ້. ເປັນກຳລັງໃຈໃຫ້ນະລູກ ຂໍໃຫ້ຫາຍເລັວໆນະຄະ. ຄໍກະປວດຕົວ ປວດຂາ ປວດຫົວ ປານຊິໄຂ້ແຕກ ກິນຢາໄວ້ ວ່າຊັ້ນເດ. ໂອ້ ອັນນີ້ຜູ້ໃດເນາະ? ໂອດ ສະຫຼອງໄຊ ວ່າຊັ້ນເດ. ເປັນຄືກັນ ກິນຢາແລ້ວນອນພັກຜ່ອນເດີ ເຍີະໆ ລູກຫາຍໄວໆ ຄົນເກັ່ງ ວ່າຊັ້ນ. ພັກຜ່ອນ ຫາຍໄວໆ. ໂອ້ຍ ຄົນໃຫ້ກຳລັງໃຈຫຼາຍ ທ່ານຜູ້ຊົມ ເປັນ 400-500. ຫ່ວງໃຍອີ່ຫຼ້ານ້ອຍ ຕາກແດດຕາກລົມ ກິນຢາພັກຜ່ອນນະລູກ. ໜູໂດນແດດທັງວັນ ຄົງໄຂ້ຂຶ້ນ ກິນຢາເຊັດຕົວ ຖ້າໄມ່ດີຂຶ້ນ ຣີບໄປຫາໝໍນະຫຼານອ້າຍ. ໜູໜ້າຈະເມົາແດດ ລຸງໂຕ້ງກໍເປັນຄັບ. ໂອ້ ໂຕ້ງກໍເປັນ ທີມງານທີ່ໄປນຳກັນກໍເປັນ ທ່ານຜູ້ຊົມ. ໜູກິນນ້ຳແດງ ກິນເຊົາກ້ວຍ ແກ້ຮ້ອນໃນເລີຍນະ. ອາບນ້ຳ ກິນຢາແລ້ວນອນ ວ່າຊັ້ນເດ. ຄັບເອື້ອຍ ວ່າຊັ້ນເດ. ຍັງມາຕອບໝູ່ຢູ່ເດ້ ຍັງມາຕອບໝູ່ຢູ່. ກິນຢາແລ້ວບໍ່ ວ່າຊັ້ນ. ພໍ່ກໍຕື່ນມາກິນຢາ ແມັກ ສຸລິຍາ. ໂອ້ຍ ທີມງານທີ່ໄປນຳກັນຄືເປັນເໝິດຊັ້ນສູ. ມັນເປັນອີ່ຫຍັງນໍເນາະ ແດດທາງໜອງຫານນີ້. ກິນຢາແລ້ວນອນພັກຜ່ອນ ຫ່ວງໃຍນະຄັບລູກ. ໂອ້ ຄູບິກກໍເຂົ້າມາໃຫ້ກຳລັງໃຈ ຄູບິກກໍເຂົ້າມາ. ກິນຢານອນພັກຜ່ອນ ຫາຍໄວໆເດີ ວ່າຊັ້ນ. ໂອ້ ຄູບິກກໍຍັງມາໃຫ້ກຳລັງໃຈ ສະແດງວ່າຢູ່ໃນສາຍຕາຂອງຄູບາອາຈານເໝິດໄດ໋ ນ້ອງອາຍນີ້. ຫາຢາ ທານຢາແລ້ວກໍພັກຜ່ອນນະລູກ ຫ່ວງໃຍນະຄະຄົນເກັ່ງ. ຫາໝໍດ່ວນເລີຍລູກ ເປັນຫ່ວງນະພໍ່ຈາ ຮູ້ໄໝລູກ ໃຫ້ພໍ່ຈາພາໄປຫາ ພາໄປໂຮງບານເລີຍ ວ່າຊັ້ນ. ເອົາ ອັນນີ້ກໍບັນດາ FC ແຟນຄລັບໃຫ້ຄວາມສົນໃຈ ແລະ ເຂົ້າມາໃຫ້ກຳລັງໃຈນ້ອງອາອາຍລົ້ນຫຼາມ. ສະຫຼຸບແລ້ວນ້ອງເມົາແດດ ແພ້ແດດ ແລ້ວກໍເລີຍວ່າມີອາການຕົວຮ້ອນ ປວດຫົວ ຕົວຮ້ອນ. ຖ້າກໍລະນີວ່າບໍ່ກິນຢາສະກັດກັ້ນໄວ້ ມື້ນີ້ມີໂອກາດທີ່ຈະເປັນໄຂ້ 100%. ກໍຂໍໃຫ້ນ້ອງຫາຍດີໄວໆ. ໃຜມີຂ່າວໆອັບເດດເຊົ້ານີ້ ກໍສາມາດສົ່ງຂ່າວມາຫາເຈບ່າວລາວທາງໃຕ້ຄອມເມັນໄດ້. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຄິດຄຳເຫັນ ຢາກສົ່ງຂ່າວມາ ກໍສາມາດຂຽນມາທາງໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ເຈບ່າວລາວຂໍລາໄປກ່ອນ. ຂໍກ່າວຄຳວ່າ ສະບາຍດີ.